ເລີຍ ເຮັດກິນຫຍັງມື້ນີ້? ຮະ? ປາຕົວດຽວນັ້ນແຫຼະ. ໂອ້ ເຮັດໄດ້ເອົານະ? ໃສ່ໝໍ້ມື້ກີ້. ໃສ່ຢູ່ໃສນະ? ຢູ່ໃນໜອງສະນີ້. ໂອ້ ຢູ່ໃກ້ນີ້ບໍ່? ໂອ້ ໄດ້ປາຕົວໜຶ່ງເນາະ. ໂດຍ ໂອ້ຍ ກິນບໍ່ເບິດດອກ ດົມເອົາ ປ່ຽງກັນດົມເອົາ ພີ່ນ້ອງເອີຍ. ເລີຍບ່າວນ້ອຍກັບບ່າວພອນໄດ້ອອກໄປຊື້ຂອງກິນມາໃຫ້ທາງອ້າຍແກ້ວເພິ່ນເຮັດກິນເນາະ. ແກ້ວ ໂອ້ຍ ນະ ມີປາແຫ້ງ ແລ້ວກໍ ໂດຍ ສົ້ມໝາກຖົ່ວ ຫຼືວ່າໝາກແຕງເນາະ. ໂດຍ. ກິນກັບຫຍັງ ປາແຫ້ງ ຢາກປົ່ນ ຢາກຕຳກໍແລ້ວແຕ່ເນາະ. ໂດຍ. ມີຫໍ່ສົ້ມໝູພ້ອມ ພີ່ນ້ອງເອີຍ. ໂດຍ. ໝາກຖົ່ວຊິຕຳບໍ່ ຫຼືວ່າຊິກິນກັບປົ່ນກໍແລ້ວແຕ່ນີ້ ເຮັດເລີຍ. ຕຳກໍ ຕຳກໍຕຳ ຕຳກໍຕຳ. ໂຕ ເອົາ ສະບາຍດີເດີແມ່ເດີ. ສະບາຍດີ. ໂຕ ພີ່ນ້ອງ ມາຮອດຕອນແລງໆ ພີ່ນ້ອງ. ເອົ້າ ແມ່ນຫຍັງ ພາຍຸເຂົ້າມື້ນະຫາບໍ່? ໂດຍ. ອໍ ໂຕ ພີ່ນ້ອງເອີຍ ເປັນເສາະເປັນໂກນເລີຍນີ້ເນາະ. ໂດຍ. ໂອ້ຍ ໂພດໂພ. ທາງພໍ່ເພິ່ນໄປໃສ? ນີ້ເດ້. ໂອ້ ເຮັດຫຍັງນະ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ເອົາ ສະບາຍດີ ສະບາຍດີ. ສະບາຍດີ. ໂອ້ ໜຶ້ງເຂົ້າຍາມແລງເນາະ. ໂດຍ. ພໍດີແຫຼະ ສ່ຳນີ້ມັນບໍ່ເວັນ ໜຶ້ງເວັນຫຼາຍກໍມັນເຢັນເນາະ ກິນບໍ່ແຊບ. ຕ້ອງໜຶ້ງຊ່ວງແລງໆ ພໍດີເຮັດກິນເລີຍ. ເຮັດກິນຫຍັງມື້ນີ້? ຮະ? ປາຕົວດຽວນັ້ນແຫຼະ. ໂອ້ ເຮັດໄດ້ເອົານະ? ໃສ່ໝໍ້ມື້ກີ້. ໃສ່ຢູ່ໃສນະ? ຢູ່ໃນໜອງສະນີ້. ໂອ້ ຢູ່ໃກ້ນີ້ບໍ່? ໂດຍ. ເລີ່ມມີປາຄໍ່ແລ້ວເນາະ ມັນບືນຂຶ້ນມາແລ້ວເນາະ. ແມ່ນ. ຊ່ວງນີ້ມັນບືນເດ້ ຝົນແຮງໆ ຫວ່າງກີ້ນີ້ແຫຼະ ພາຍຸເຂົ້າມາ ພີ່ນ້ອງເອີຍ. ໂດຍ. ໂອ້ ຖືກມອງຊະບໍ່? ໂດຍ. ໂອ້ ປາຄໍ່ກໍຖືກມອງເສີຍເນາະ. ຂ້ອຍວ່າຄິດວ່າປາພວກນັ້ນຖືກ. ໂອ້ ໄດ້ປາຕົວໜຶ່ງເນາະ. ໂດຍ. ໂອ້ຍ ກິນບໍ່ເບິດດອກ ດົມເອົາ ປ່ຽງກັນດົມເອົາ ພີ່ນ້ອງເອີຍ. ເອົາ ຫຼິ້ນເວົ້າຫົວ ພີ່ນ້ອງເອີຍ. ປົ່ນກັບອັນໜຶ້ງຜັກກໍແຊບຢູ່ເດ້. ປົ່ນກັບໜຶ້ງຜັກ. ໂອ້ ໂອເຄ ໂອເຄ. ໂອ້ ຫຼັງຈາກເມືອມື້ນ່ະ ເປັນໄດມື້ຕໍ່ມາ ມາຕົກຄືເກົ່າບໍ່ຝົນ ຫຼືບໍ່ໄດ້ຕົກ? ຕົກ. ຕົກຄືເກົ່າເນາະ. ແຮງ. ຫຼັງຈາກຂ້ອຍເມືອນີ້ກໍຕົກຄືເກົ່າເນາະ. ໂດຍ. ອໍ ຢູ່ບ້ານກໍຕົກຄືກັນ ແຮງໆ ມື້ຕໍ່ມານະ ຢູ່ບ້ານນະ. ໂອ້ ພີ່ນ້ອງ ຈົນເຈື່ອນ ຈົນໂກນເບິດເລີຍນີ້ເນາະ. ໂພດໂພ ພີ່ນ້ອງເອີຍ. ມັນເປັນຂຸມທາງນັ້ນເນາະ. ໂດຍ. ອໍ ໂຕ ເປັດນ້ອຍມາແຕ່ໃສນີ້? ທົນຍັງເທື່ອດຽວນີ້ກໍມາກາລົງແລ້ວອັນນັ້ນ ຫະ. ແມ່ນໆ ທາງນັ້ນໂກນແຮງເລີຍທາງນັ້ນ. ມັນ ເອົາ ມັນເປັນຫ້ວຍໄດ້ແຕ່ກີ້ນີ້. ແມ່ນໆໆ. ຫັ້ນເອົາຂີ້ຫີນຄືຈຸນັ້ນຫັ້ນບໍ່ເປັນຫຍັງ ບໍ່ເຕືອຍ. ອັນນີ້ມັນເປັນຂີ້ຕົມລູກເອີຍ. ຂີ້ຕົມ ເຮົາຍ່າງພຽງຫົວເຂົ່ານີ້. ໂອ້ ອັນນີ້ປຸປະປຸປະແລ້ວມັນເປັນຂີ້ຕົມ. ໂອ້ ມັນເບື່ອມນ້ຳມື້ນັ້ນເນາະ. ໂດຍ. ກໍເປັດນ້ອຍມາໃສຄືຫຼາຍແທ້? ເປັດ ເຂົາເຈົ້າຊື້ໃຫ້. ໂອ້ ໃຜຊື້ໃຫ້? ເປັດກັນຍາຊື້ໃຫ້. ອໍ ບ່າວສັນຍາຊື້ມາໃຫ້ເນາະ. ໂດຍ. ໂອ້ ຊື້ໃຫ້ລ້ຽງ. ໄກ່ຫ້າໂຕ. ໄກ່ຫ້າໂຕ. ເປັດສາມຄູ່. ລາວຊື້ໃຫ້ລ້ຽງ. ອໍ ໂດຍໆ ປ້າ ໃຜກໍ່ຫຍັງຫັ້ນນະ? ຊິເທພື້ນບໍ່? ໂດຍ. ເທພື້ນນ້ຳກອກເນາະ. ໂດຍ. ເອີ ເທລະວ່າລະມາຈັ່ງເທລະ. ອໍ ຍັງບໍ່ໄດ້ແຫ້ງ ກິນຍັງເປັນນ້ຳຢູ່. ບ່າວສັນຍາເພິ່ນເທໃຫ້ບໍ່? ໂດຍ. ເອີ ເພິ່ນເມືອອັນນັ້ນ ເມືອວຽກບໍ່? ໂດຍ. ລາວວ່ານ້ຳເຂົ້າບ້ານ. ໂອ້ ເຂົ້າບ້ານລາວ ລາວວ່າ ນ້ຳຖ້ວມບ້ານບ່າວສັນຍາ ບ່າວຫຼ້າ ພີ່ນ້ອງເອີຍເນາະ. ໂດຍ. ເອີຍ ພີ່ນ້ອງເອີຍ ນ້ຳມາເມື່ອກີ້ນີ້ແຫຼະ. ນ້ຳສາຍນີ້ເປັນສາຍເຊຫຍັງວະ? ເບິ່ງ ເຊລະນອງບໍ່? ແມ່ນລະວະ. ເພິ່ນປ່ອຍເຂື່ອນແດ່ເນາະ. ໂດຍ. ໄດ້ຍິນເພິ່ນແຈ້ງການຢູ່ ພີ່ນ້ອງ ໃນໂທລະສັບ ປ່ອຍເຂື່ອນແລ້ວເພິ່ນນະ ນ້ຳກໍເລີຍໄຫຼລົງມາ. ໂດຍ. ເຂດບ້ານບ່າວຫຼ້າ ບ່າວສັນຍາ ພີ່ນ້ອງເອີຍ. ໂດຍ. ກໍເລີຍວ່າເພິ່ນອົບພະຍົບ ເມືອອົບພະຍົບອອກຈາກບ້ານນັ້ນ. ອໍ ໂອເຄ ພຸ້ນແຫຼະ ມື້ໜ້າພຸ້ນແຫຼະເພິ່ນຊິມາເນາະ. ໂດຍ. ມາເຮັດອັນນີ້. ຈັ່ງໃດບາດນີ້ ຟັງເບິ່ງແຫຼະ ຄັນມັນບໍ່ຕົກອີກ ເບິ່ງເຂົາຈັ່ງວ່າເອົາຂີ້ດິນແລ້ວໄປຖົມນະ ຖ້າວ່າມີເວລາກໍໄດ້. ໂດຍ. ເອົາຂີ້ດິນໄປຖົມ ຖົມ ຖົມແຖວຫັ້ນ. ປີນີ້ກໍຄືຊິບໍ່ໄດ້ຖົມແລ້ວລູກເອີຍ ປີໜ້າພຸ້ນແຫຼະ. ນັ້ນແຫຼະ ປີໜ້າ ບໍ່ມີລົດເຂົາເຈົ້າຫັ້ນນະ ເຂົາເຈົ້າກໍບໍ່ໄປ ດິນມັນເອົາຍາກ. ແມ່ນໆ ມັນເອົາຍາກ ມັນລົມ. ພຸ້ນເຂົ້າຂຶ້ນເລົ້າຈົນນະ ເຂົາເຈົ້າໄປ. ແມ່ນ ອົດຢູ່ໄປກ່ອນ. ໂດຍ. ສ່ຳນີ້ຄືວ່າບໍ່ແຮງດອກ ສ່ຳນີ້ນະ. ຢູ່ໄປ ຢູ່ກໍເສີມຊາມ ພໍມີບ່ອນນອນແລ້ວກໍຢູ່ໄປ. ບ່ອນນອນ ບ່ອນນອນບໍ່ປິວລະພໍເນາະ. ໂດຍ. ເພາະມັນທັງບ່ອນນອນ ຍັງວ່າ ວ່າກັນໃໝ່. ອັນນີ້ບໍ່ ມັນໄກຈາກບ່ອນນອນຢູ່. ອີກຢ່າງເຮົາກໍໄດ້ປຽບຢູ່ເດ້. ໂດຍ. ເຮົາຢູ່ນູນກວ່າໝູ່ເດ້. ໂດຍ. ເພິ່ນແຮ່ງຄັກແລ້ວ ນອນນ້ຳຕອມແຕມ ຕອມແຕມ ແຮ່ງກະເຕັກກວ່າເຮົາແລ້ວເນາະ. ໂດຍ. ຄິດເອົາຈັ່ງຊັ້ນຊະ ສ່ຳນີ້ຄືວ່າບໍ່ເປັນອຸປະສັກດອກເນາະ. ໂດຍ. ມີແຕ່ແກ້ໄຂໄດ້ຢູ່ສ່ຳນີ້ ພີ່ນ້ອງເອີຍ. ໂດຍ. ບ່ອນນອນຢູ່ກໍດູໄດ້ຢູ່. ໂດຍ. ຖືວ່າສ່ຳນີ້ບໍ່ເປັນຫຍັງ ຈິບໆ ສ່ຳນີ້. ອົດເອົາ. ເອີ ອົດເອົາ ອົດເອົາ ແຕ່ຜູ້ພີ່ນ້ອງເຮົາຢູ່ກະເຕັກເນາະ ນອນນ້ຳ ແຊ່ນ້ຳປອດແປດ ອົບພະຍົບ ຂົນງົວຂົນຄວາຍ ບາງຄອບຄົວກໍໄດ້. ໂດຍ. ຫຼາຍລູກຫຼານກໍ ໂອ້ຍ ແຮງລຳບາກກວ່າເຮົາຫຼາຍແມ່ເອີຍ. ອັນນີ້ບໍ່ມີລູກ ຢູ່ສອງຜົວເມຍກັບພໍ່ອາເບີຍຫັ້ນ ກໍພໍຢູ່. ແມ່ນ ສ່ຳນີ້ຖືວ່າພໍຢູ່ແຫຼະ ສ່ຳນີ້ ພໍຢູ່. ເຮົາບໍ່ໄດ້ນອນແຂ່ງຝົນເນາະ. ແມ່ນໆ ບໍ່ນອນແຂ່ງຝົນຄືເພິ່ນ. ລະສາທຸ ໝູ່ເຮັດໃຫ້ຊ່ຳນີ້ກໍຊ່ຳໄດ້ແລ້ວ. ແມ່ນໆ ໂດຍໆ. ອໍ ຜື່ນເຕັມຕາລ່າງເລີຍເນາະ. ໂດຍ. ຄົນໄວ້ຍາມປຽກຝົນເນາະ. ໂດຍ. ຢ້ານໄດ້ດຳນາໄປຫາ ດຳເອົາໄວ້ນາ ຢ້ານບໍ່ມີຂາດເຂີນ ບໍ່ມີເຂົ້າລະເຮົາໄປຊື້ກິນລູກ. ແມ່ນໆ. ແບບນັ້ນ ອັນນີ້ຍັງ ຟັງເບິ່ງແລ້ວເຂົາຈັກວ່າ ເຂົາເຈົ້າວ່າບໍ່ໄດ້ປູກປີນີ້ປີໜ້າລະ ຊິໄປດຳນາ ໄປຫາຮັບຈ້າງດຳກິນ. ແມ່ນໆໆ. ຊິນັ່ງຢູ່ແບບນີ້ເຮົາກໍບໍ່ມີບັນຫາເດ້. ອໍ ແນວມັນໄດ້ແມ່ເອີຍເນາະ. ເອີ ຄັນເຮົາບໍ່ຫາກໍບໍ່ໄດ້ກິນ ຢູ່ໃນໃສ. ແມ່ນ ຢູ່ໃສຄືກັນແຫຼະ ເຮົາຕ້ອງໄດ້ຫາ. ຄ່ຳມາເຮົາເມືອນອນໃນນີ້ ແຈ້ງມາແລ້ວເຮົາກໍໄປຫາດຳນາ ໄປຮັບຈ້າງເພິ່ນ. ໂດຍ. ໄປໄດ້ ເພິ່ນປະກາດແລ້ວບໍ່ ນ້ຳເພິ່ນຈະມີແລ້ວບໍ່? ນ້ຳ ອັນນາເພິ່ນບໍ່ໄດ້ແຖວນີ້ນະ ເຂດໃກ້ນີ້. ເອີ ເຂົາດຳ ເຂົາເຈົ້າດຳ. ເພິ່ນບໍ່ໄດ້ຕ້ອງການຄົນບໍ່ ເປັນໄດ້? ໂອ້ ເຮົາເອື້ອຍນ້ອງ ເຮົາກໍໄປຫາເຂົາ ເຂົາກໍໃຫ້ດຳ. ເຂົາບໍ່ມີເງິນຈ້າງ ແລ້ວເຂົາວ່າຫັ້ນຕ້ອງການແບບນີ້. ເອົາເຂົ້າໃຫ້ເນາະ. ໂດຍ. ໂອເຄ ໄດ້ຢູ່ ໄດ້ຢູ່ ເອົາຫຍັງໃຫ້ກໍເອົາເນາະ. ໂດຍ. ເພາະວ່າເຮົາບໍ່ມີເດ້ ເຂົາບໍ່ມີເງິນ ບໍ່ມີ. ເຮົາໄປເຮັດວຽກ ເຂົາເຈົ້າບໍ່ໄດ້ໃຫ້ ລະຫັ້ນເຮົາຂໍລະເຂົາເຈົ້າຊິໃຫ້. ອ້າວ ແນວມັນເລີຍ ເຮົາບໍ່ມີ ເນາະ. ໂດຍ. ຕ້ອງແບບຊັ້ນແຫຼະ. ເຂົາກໍໄດ້ແຮງເຮົາ ເຮົາກໍໄດ້ແຮງເຂົາ ໄດ້ກິນນຳເຂົາ. ແມ່ນໆ. ຫັ້ນເຮົາຄິດແບບນັ້ນນະ ເຮົາກວ້າງ. ແມ່ນ. ໃສກໍມີເອື້ອຍນ້ອງ ນີ້ ໄກ່ເຂົາເຈົ້າຊື້ໃຫ້. ໄກ່ເພິ່ນຊື້ໃຫ້ພີ່ນ້ອງ. ລາວເອົາມາວານນີ້ກໍສາມໂຕຫັ້ນນະ ແມ່ນ ສາມໂຕ ພໍດີຊື້ຊຸດກ່ອນຫັ້ນກໍໄດ້ສອງໂຕ ເປັນຫ້າໂຕ. ເປັດນີ້ຊິໃຫຍ່ກວ່າໄກ່ໄວເນາະ. ໂອ້ ເປັດນີ້ໃຫຍ່ອຶ້ງລຶ້ງອຶ້ງລຶ້ງຂຶ້ນຄືວ່າ ມາແປັບດຽວນີ້ ເປັດໃນແກ້ວໃຫຍ່ເລີຍ ຊິບິນໄດ້ເລີຍ. ແລ້ວເຂົາເຈົ້າບໍ່ໄດ້ຮັກສາກົ້ນມັນນະ ມັນຂີ້ຫຼາຍ. ເຮັດແບບໃດ ເຮັດແບບໃດ? ຫຼົກຖິ້ມ. ຫຼົກຖິ້ມບໍ? ຫຼົກຖິ້ມໃຫ້ມັນໃຫຍ່. ເອີ. ອັນນີ້ມັນເປັນນ້ອຍໆໜຶ່ງ. ເອົາ ບໍ່ໄດ້ຮູ້ເດ້ນີ້. ໂດຍ. ເອີ ຫຼົກຄົນກົ້ນມັນອອກແລ້ວ ມັນໃຫຍ່ໄວບໍ? ມັນໃຫຍ່ໄວ ຄຸລູຄຸລູ ແລ້ວຫ້ອຍພີເນາະ. ເອີ ຕຸຍ. ຫາງມັນດູດກິນເບິດບໍ? ໂດຍ. ບໍ່ຄ່ອຍຫຼົກຖິ້ມໝົດໄດ້ໄກ່ເປັດຂ້ອຍທັງພຸ້ນໄປນຳ ໄປໃສ່ໃນໃຫຍ່. ເອີ. ຫຼົກຖິ້ມ. ຫຼົກກົ້ນ ຫຼົກຄົນກົ້ນ. ຫ້ອງກໍຢ່າມັນແຫຼະ ເຮົາຫຼົກ ອັນນີ້ແຫຼະ ມັນເຮັດຄືເປັດນ້ອຍໆນີ້. ເອີ. ມັນບໍ່ເຮັດຄືເປັດໃຫຍ່ຫັ້ນ. ເອີ ແນວນັ້ນເນາະ. ອັນນີ້ກະເປັດເມຍລາວ ຊື້ນຳເມຍລາວຊື້. ໂດຍ ໂດຍ ໂດຍ. ເອົານຳເມຍຂ້ອຍ ຊື້ໂຕຄູ່ໜຶ່ງ ໂຕໜຶ່ງ 20 ພັນລາວວ່າ. ເອີ ເອົາໜ້ອຍກໍຢ່າລູກເອີຍ. ຢ່າມັນ ຢ່າມັນ. ພໍໄດ້ເບິ່ງໄດ້ແຍງ. ແມ່ນໆໆ. ໂອ້ ດຽວມານຳພີ່ ເຮັດຫຍັງນະພໍ່? ຫຍັກເບັດບໍ? ເບັດ ໂດຍ. ໂອ້ ເບັດຫຍັງນີ້? ເບັດກົບ. ເບັດປາ. ເບັດປາ. ໂດຍ. ໂອ້ ໃສ່ເບັດປາ ຊິເອົາເຫຍື່ອຫຍັງໃສ່? ຈັກວ່າເພິ່ນຫາເຫຍື່ອໄຂ່ອັນມົດແດງນະ ເປັງ ໄມ້ເປັງມົດແດງ. ໂອ້. ເຮັດໄປຕາມເພິ່ນບອກນີ້ແຫຼະ ເຮັດຫຍັງ. ເອີ ເຈົ້າເຮັດເອງບໍ່ນີ້? ໂດຍ. ໂອ້ ເປັນ ຢູ່ພຸ້ນກໍໃສ່ເບັດຄືກັນຢູ່ບໍ່? ໃສ່. ໃສ່ຄືກັນເນາະ. ໂດຍ. ເອີ ຈັກຫຼັງອັນນີ້? 20 ປາຍພຸ້ນແຫຼະ ຢູ່ພຸ້ນ. ອໍ ຢູ່ພຸ້ນນຳພຸ້ນພີ່ນ້ອງ ຢູ່ແຈນະ. ແມ່ນແຫຼະ ອຸປະກອນຫາກິນເຮົາເນາະ. ໂດຍ. ຕ້ອງເຮັດໄວ້. ອັນຕຸ້ມກົບເຈົ້າເຮັດເປັນບໍ່? ບໍ່ເປັນ. ຕຸ້ມກົບແລ້ວກໍບັ້ງລັນບັ້ງອຽນເພິ່ນເອີ້ນນະ. ບໍ່ມີດອກ ແມ່ນ ອຽນແຖວນີ້ ຫຼືວ່າຈັ່ງໃດ? ຈັກວ່າ. ກໍບໍ່ເຄີຍເຫັນເພິ່ນໄດ້ອຽນຈັກເທື່ອ. ອຸປະກອນຫາກິນຕ້ອງມີເດ້ໃນເຮືອນເຮົາເນາະ. ໂດຍ. ແມ່ນແຫຼະ. ເອີ ດີໆໆ ແຕ່ວ່າແຫຍັງບໍ່ມີເນາະ. ໂດຍ. ແຫຍັງບໍ່ມີ ແຕ່ເບັດ. ເອີ ຄືເພິ່ນປຽບ ພີ່ນ້ອງເອີຍ ຕະກີ້ເພິ່ນວ່າເອົາເງິນໃຫ້ສອງອ້າຍນ້ອງ ເພິ່ນປຽບຄວາມຊື່ໆ ຜູ້ໜຶ່ງໃຫ້ຜູ້ລະ 5,000 ກີບ ຜູ້ໜຶ່ງໄປຊື້ຂະໜົມ ຜູ້ໜຶ່ງເອົາໄປຊື້ເບັດຄືເຈົ້າອັນນີ້ແຫຼະ ໄປຫາຕໍ່ຍອດຊື້ ບາດຜູ້ນ້ອງໄດ້ເງິນຫຼາຍ ຜູ້ອ້າຍໄປຊື້ຂະໜົມບໍ ຫຼືຈັ່ງໃດ? ເພິ່ນປຽບເໝືອນຊື່ໆ ພີ່ນ້ອງເອີຍ ປຽບ ຕະກີ້ເພິ່ນເລົ່ານິທານ ຜູ້ເຖົ້າເພິ່ນເວົ້າ ບາງຄົນໄດ້ເງິນແລ້ວໄປອອກແບບ ຊື້ອຸປະກອນຫາກິນ ບາດນີ້ໄປຂາຍແຮ່ງໄດ້ເງິນຫຼາຍບາດນີ້ເນາະ. ອັນນີ້ແຫຼະເພິ່ນວ່າໃຊ້ເງິນເປັນປະໂຫຍດ ລົງທຶນເພິ່ນວ່າ. ເຫັນ ເອີ ບ່າວສັນຍາເພິ່ນຊື້ມາໃຫ້. ກັບເທົ່າໃດນະ? ຈັກວ່າບໍ່ຮູ້ນຳເພິ່ນ ເພິ່ນຊື້ມາໃຫ້. ແຕ່ວ່າບໍ່ອື່ນໃຫ້ໄດ້ໃຊ້ສະເພາະ. ກະເສັດແລ້ວໄວ້ດອກຊາວຫຼັງເນາະ. ໂດຍ. ນີ້ຊິແລ້ວແຫຼະພີ່ນ້ອງເອີຍ ນີ້ກໍໄດ້ ເຂົ້າຄອກເດີລູກ ລູກມາ ມາ. ມື້ອື່ນ ມື້ອື່ນໄປທົດລອງເບິ່ງ. ໂດຍ. ທົດລອງໃສ່ເບັດ. ເອົາ ຕິດຕາມ EP ຕໍ່ໄປພີ່ນ້ອງເນາະ ວ່າເພິ່ນຊິໄດ້ບໍ່ ຫຼືວ່າຈັ່ງໃດ. ປານີ້ ປາຫຍັງກໍກິນບໍ່ ໝົດເປ້ງນີ້? ຈັ່ງວ່າເຫັນເພິ່ນໄປໃສ່ ບ່າວສັນຍາໄປໃສ່ໄດ້ປາກົດເດ້. ປາກົດເນາະ. ໂດຍ. ແຕ່ຢູ່ບ້ານໄດ້ສະ ປາຫຍັງກິນຊະ? ປາທຸກຊະນິດເດ້. ກິນເບິດເນາະ. ໂດຍ. ຄືວ່າແມງໄມ້ນີ້ກິນເບິດພີ່ນ້ອງ ໄດ້ປາຫຍັງເອົາປານັ້ນ. ແມ່ນແຫຼະ ແມ່ນແຫຼະພີ່ນ້ອງເອີຍ. ໄປ. ແມ່ນໆໆ ເຮົາຢູ່ແບບນີ້ກໍຕ້ອງຫາອຸປະກອນຫາກິນແລ້ວເນາະ. ໂດຍ. ບໍ່ມີແນວໜຶ່ງກໍໄດ້ແນວໜຶ່ງພີ່ນ້ອງເອີຍ. ເອົາ ມາທາງນີ້ຕໍ່ພີ່ນ້ອງເນາະ ທາງເຮືອນອ້າຍແກ້ວຕໍ່ພີ່ນ້ອງ ບາດນີ້ ຫຼັງຈາກມາແຕ່ເຮືອນນັ້ນ ອາເບີຍເພິ່ນ. ສະບາຍດີຄົນນ້ອຍ. ສະບາຍດີ. ໂອ້ ບໍ່ໄດ້ພໍ້ກັນ 3 ມື້ເດ້ເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ ເປັນຈັ່ງໃດ ຫຼັງຈາກພາຍຸມື້ນະຜ່ານໄປ ບໍ່ໄດ້ມີຫຍັງເສຍຫາຍຕິເອື້ອຍ? ບໍ່. ໂອ້ ໄຄແນ່ເນາະ ໄຄແຕ່ຕູບບໍ່ໄປ ຕູບໄປນີ້ຫ້ອຍຮຽບຮ້ອຍ. ຍາຍດອກຍັງມີເຮືອນຢູ່ຢູ່ພີ່ນ້ອງເອີຍ. ໂດຍ. ເພິ່ນກໍມຸງແລ້ວຮຽບຮ້ອຍແລ້ວ. ຖ້າໄປກໍຄືວ່າແຫຼະ ຈຳເປັນແຫຼະ ຫ້າມຟ້າຫ້າມຝົນບໍ່ໄດ້ເນາະ. ໂດຍ. ໃຜຊິຫ້າມຟ້າຫ້າມຝົນໄດ້? ແມ່ນ. ເຮັດກິນຫຍັງເອື້ອຍມື້ນີ້? ຍັງບໍ່ມີຫຍັງເຮັດກິນເລີຍ. ບໍ່ມີຫຍັງເຮັດກິນມື້ນີ້ເນາະ. ໂດຍ. ຈັກຊິໄປຫາຫຍັງ ບໍ່ມີຫຍັງຫາ ເພາະວ່າເຫັດກໍບໍ່ໄດ້ອອກ ໜໍ່ໄມ້ກໍນ້ຳຖ້ວມ ມັນຍັງບໍ່ທັນໄດ້ອອກ. ໂອ້ ຍັງຖ້ວມຢູ່ເນາະ. ແມ່ນ. ນ້ຳຍັງຫຼາຍຢູ່ເນາະ ເບິ່ງນີ້ເນາະ. ນ້ຳຍັງຫຼາຍຢູ່. ອີຫຍັງລູກ? ຄ່ຳແລ້ວເນາະ ຄ່ຳແລ້ວຢາກ ໃນນີ້ໄດ້ສາ ບໍ່ໄດ້ສອນກຸ້ງບໍ່? ສອນກະມັນບໍ່ຖືກ. ເປັນໄດ້ເດ້ເນາະ. ໄປສອນມື້ນັ້ນກະໄດ້ນິດດຽວ. ແລ້ວພາຍຸຂຶ້ນມາໄປໃສເດ້ເນາະ ມັນລົງ ອໍ ມັນໄປເບິດແລ້ວ ໄປເບິດແລ້ວເນາະ. ໂດຍ. ມີແຕ່ ເຫັນແຕ່ພໍ່ອາເບີຍເພິ່ນໄດ້ປາຄໍ່ໂຕໜຶ່ງ ມີແຕ່ປາບືນຂຶ້ນມາບາດນີ້. ປາມັນບືນຂຶ້ນມາ ມື້ນັ້ນກະໄດ້ຢູ່ ອ້າຍແກ້ວກະໄດ້ພໍກິນ. ອໍ ໄປກັບພໍ່ນ້ອງເບີຍຫັ້ນແຫຼະ. ອໍໆໆ ເພິ່ນໄປເອົາຢູ່ນີ້ ປາມັນລົງ. ໂອເຄ ອີຫຍັງລູກ? ເປັນໄດ? ຮະ ຢາກນອນແລ້ວບໍ່ ຫຼືວ່າຈັ່ງໃດ? ຫາກະຕື່ນ ຫາກະຕື່ນ. ແມ່ນ. ໂອ້ ງອແງຕື່ນຊະ ງອແງຕື່ນ. ເຮົາກໍໜຶ້ງເຂົ້າຄືກັນເນາະ. ກິນຄ່ຳໆ ໄປໜ້ອຍ ຈັ່ງຫອມ. ຕາເວັນຫຼາຍກໍບໍ່ໄດ້. ເອົ້າ ໄດ້ຍິນໃຜນະ? ໃຜໂທ? ອ້າຍແກ້ວກໍມາແລ້ວ. ອ້າວ ສະບາຍດີອ້າຍແກ້ວ. ສະບາຍດີ. ໂດຍ ສະບາຍດີ. ຄືເນາະ ທາງເອື້ອຍວັນບໍ່ດອກ ບໍ່ມີຫຍັງກິນມື້ນີ້ເນາະ ກໍເລີຍບ່າວນ້ອຍກັບບ່າວພອນໄດ້ອອກໄປຊື້ຂອງກິນມາໃຫ້ທາງອ້າຍແກ້ວເພິ່ນເຮັດກິນເນາະ. ອ້າວ ແກ້ວ ໂອ້ຍ ນະ ມີປາແຫ້ງ ແລ້ວກໍ ໂດຍ ສົ້ມໝາກຖົ່ວ ຫຼືວ່າໝາກແຕງເນາະ. ໂດຍ. ກິນກັບຫຍັງ ປາແຫ້ງ ຢາກປົ່ນ ຢາກຕຳກໍແລ້ວແຕ່ເນາະ. ໂດຍ. ມີຫໍ່ສົ້ມໝູພ້ອມ ພີ່ນ້ອງເອີຍ. ໂດຍ. ຍ່າງໄປຢູ່. ພໍຊິເຮັດອັນນີ້ລູກ. ໃຫ້ທາງອ້າຍແກ້ວເພິ່ນເຮັດກິນກ່ອນເນາະ. ມາໃສ່ວັນເມື່ອກີ້ນີ້. ໄປອາບນ້ຳ. ອາບນ້ຳເນາະ. ນີ້ຊື້ປາແຫ້ງ ແລ້ວກໍອັນນັ້ນ ແມ່ນຫຍັງກໍ ຫໍ່ສົ້ມໝູ ແລ້ວກໍໝາກຖົ່ວຊິຕຳບໍ່ ຫຼືວ່າຊິກິນກັບປົ່ນກໍແລ້ວແຕ່ນີ້ ເຮັດເລີຍ. ຕຳກໍ ຕຳກໍຕຳ. ຕຳກໍຕຳ. ໂອ້ ຄົນນ້ອຍເພິ່ນ ພີ່ນ້ອງເອີຍ. ເອົາພລິກເດີ ຂ້ອຍຊິໄປລ້າງຄົກກ່ອນ. ຕອນນີ້ກໍປາແຫ້ງຍ່າງ ຕຳປົ່ນ ກິນກັບໝາກຖົ່ວ ຫຼືວ່າໝາກແຕງ ພີ່ນ້ອງເນາະ. ແມ່ນ ຕຳໝາກຖົ່ວກິນ. ແມ່ນໆໆ ໄປກິນຊ່ວງແລງໆ ພີ່ນ້ອງເອີຍ. ຮ້ອນນະລີກໍ ອໍ ມື້ນີ້ເອົ້າເດີ ພີ່ນ້ອງເອີຍ. ແມ່ນ. ຕົກແລ້ວບັດເອົ້າ ບັດນີ້ເອົ້າ ຕົກຝົນ ໂອ້ຍ ຝົນບັດເອົ້າ. ໄຟຟ້າດັບສອງຄືນ. ໄຟຟ້າດັບບໍ່? ແມ່ນ ແຕ່ຫຼັງຈາກເຈົ້າເມືອນະ ບໍ່ຄ່ອຍນອນເນາະ ກໍບໍ່ມີໄຟເນາະ ພາກັນນອນມືດ. ອໍ ຮ້ອນກໍຮ້ອນ ທັງຮ້ອນທັງນັ້ນເລີຍເນາະ. ແມ່ນ. ຫາກຢູ່ບ້ານຂ້ອຍບໍ່ໄດ້ດັບໃດ ຕົກ ບໍ່ ອ້າໆ ຢູ່ຫ້ອງບໍ່ໄດ້ດັບ. ດັບ ຢູ່ພີ້ດັບ ເລີຍ. ສ່ວນຫຼາຍຈະພີ້ຢາກດັບດຸເນາະ. ແມ່ນ. ດັບດຸແຖວນີ້ 2 ວັນລຽນຕິດເລີຍ. ອໍ ຢູ່ຍາກແລ້ວ ເຄີຍຢູ່ພັດລົມ ບໍ່ໄດ້ພາກັນໄປແມບນ້ຳຕິເນາະ. ໂອ້ ນອນຢູ່ ອາບນ້ຳແລ້ວ ຮ້ອນແລ້ວ ອາບນ້ຳ ແລ້ວກໍມານອນ ແລ້ວກໍອອກໄປອາບອີກ. ໄອ້ສອງຄົນນີ້ໄຫ້ ຢ້ານເນາະ ຮ້ອນ. ແມ່ນແຫຼະ ເພິ່ນຮ້ອນ. ໂອ້ ປາຍັງບໍ່ສຸກ ຫຳ ໄດ້ກິນເດ້. ປາຍັງບໍ່ສຸກ ປາຍັງບໍ່ສຸກລູກ. ຫິວເຂົ້າແຮງແລ້ວນີ້ເນາະ. ເປັນຕາກະບາບເພິ່ນ ພີ່ນ້ອງ ເພິ່ນຫິວເຂົ້າ ບໍ່ມີຫຍັງກິນ ບໍ່ມີຫຍັງກິນເນາະ. ອັນນີ້ກໍທາງບ່າວນ້ອຍກັບບ່າວພອນຊື້ນຳກັນເບິດຢູ່ 80,000 ກີບ ພີ່ນ້ອງ 80 ພັນ ປະມານ 100 ກວ່າບາດນີ້ແຫຼະ ພີ່ນ້ອງເນາະ. ຫິວບໍ່ລູກ ຫິວບໍ່? ຫິວບໍ່? ຫຸຍ ກິນບໍ່ໄດ້ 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 ປາດິບ ປາດິບ. ນີ້ໆ ພໍ່ເຈົ້າຍັງປີ້ງຢູ່ ເຫັນບໍ່? ນີ້ໆໆ ພໍ່ກຳລັງຍ່າງ. ນີ້ ພໍ່ກຳລັງຍ່າງຢູ່. ໃຈເຢັນ ໃຈເຢັນ ປາແຫ້ງປີ້ງສຸກແປັບດຽວ. ປ້ອນເພິ່ນ ປີ້ງແລ້ວກໍປ້ອນເພິ່ນ ເພິ່ນຢາກກ່ອນເດ້. ມື້ເຊົ້ານີ້ກໍຈຳລົດດີ. ໂອ້ ມື້ເຊົ້ານີ້ບໍ່ມີຫຍັງກິນບໍ່ ເຊົ້ານີ້ກໍ? ບໍ່. ກິນກັບແປ້ງ ອັນລົດ ກິນກັບລົດຊົ່ວ ບໍ່ແມ່ນລົດດີ. ກິນກັບຂະໜໍພີ່ນ້ອງເອີຍ. ເພິ່ນກິນລົດດີກັບເຂົ້າ ເບິດສອງພີ່ນ້ອງ. ອໍ ກິນນ້ຳປານ້ຳຊີອິ້ວເອົາ ນ້ຳລົດດີນີ້ບໍ່ປານໃດ ມັນມີແປ້ງນົວຫຼາຍໃນຫັ້ນ. ແລ້ວກໍຈີ່ເຂົ້າຈີ່ໃຫ້. ໂອ້ ຄັນມີໄຂ່ຍັງວ່າ ທີ່ເຂົາຈີ່ເຂົ້າຈີ່ທາໄຂ່. ແມ່ນ ມັນບໍ່ມີໄຂ່. ເອົາ ມື້ໜ້າດຽວຊິຊື້ໄຂ່ມາຈີ່ເຂົ້າຈີ່. ຂ້ອຍກໍຢາກຢູ່ ຈີ່ເຂົ້າຈີ່ທາໄຂ່ນີ້ຫອມ ກິນກັບຜັກບົວ. ສ່ວນຫຼາຍໄຂ່ທຳມະຊາດເດີ ໄຂ່ໄກ່ເຮົາເດີ. ຄັກ ໄຂ່ອັນນີ້ແບບ ມີແຕ່ສ່ວນຫຼາຍກໍທອດ. ໄກ່ລາດເຮົານະ ໂອ້ ຈີ່ຫອມແຊບໃດ໋. ຈີ່ແຕ່ກີ້ອີ່ແມ່ຈີ່ລົງວັດ ລົງໃສ່ບາດ ໂອ້ ຫອມກຸ້ມໆ ລຸກມາກິນແລ້ວຕື່ນແຕ່ເຊົ້າ ລົງໄປໃສ່ບາດແຕ່ເຊົ້າແຕ່ກີ້. ຈີ່ຫອມແຊບ ປີ້ງນ້ອຍໆ ປີ້ງໃຫຍ່ຫຼາຍກະມັນບໍ່ຄັກ. ໄປໃສ່ໝ້ອງກໍບໍ່ຖືກ. ໂອ້ ຖືກຊ້ຳເນາະ. ຈັກເປັນຈັ່ງໃດ ບໍ່ມີປູບໍ່ມີປາບໍ່. ນ້ຳຫຼາຍພັດກິນໄດ້ວ່າຊິນັ້ນ ດຽວຊິຖືກ. ອັນນີ້ກໍໄປໃສ່ໄວ້ຢູ່ເດ້ນະ. ຫຼືມັນບືນໄປເບິດບໍ່ ຫຼືວ່າຈັ່ງໃດ? ຈັກ ບໍ່ເຫັນຖືກ. ມື້ວານນີ້ກໍໄປໃສ່ ບໍ່ເຫັນໄດ້. ບືນໄປເບິດເລີຍ. ຊິຕຳບໍ່ນີ້? ແມ່ນ. ມັນມີມະເຂືອເລັ່ນເດ້. ຕຳ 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 ຕຳກິນກັບອັນປີ້ງປາພີ່ນ້ອງເອີຍ. ຖົ່ວເຮົາຍັງບໍ່ເປັນໝາກເນາະ ຫາກະຊິປູກ ກໍຊິໄດ້ກິນຫຼືບໍ່ເນາະ. ເບິ່ງຊົງກະຊິໄດ້ກິນຢູ່ດອກເດ້ ມື້ອື່ນເຊົ້າຊິໄປເບິ່ງພີ່ນ້ອງເອີຍ ເປັນຈັ່ງໃດ. ໃສ່ຄ້າງ ໂອ້ຍ ຄ້າງມັນປີນຕາໜ່າງກໍໄດ້ຕິເນາະ. ມັນປີນຕາໜ່າງກໍໄດ້. ເອົາປາປີນຕາໜ່າງ ຍອມແຕ່ງົວເດີຊິຈົກ ຢ່າມັນຢູ່ທາງໃນກໍມີ. ມັງອຶຂ້ອຍກໍກຳລັງປູກໃນເຕົານະ ເຕົາລົງເບິດເລີຍ ຝົນຕົກ 2 ວັນ. ດຽວມື້ຈະໄປເບິ່ງ ມັນລົງເລີຍ. ໂອ້ຍ ບໍ່ລົງກໍຂວາງກໍເບິດມື້ເບິດເວັນເນາະ. ແມ່ນ ຕົກກໍຕົກແຮງ ຕົກກໍຕົກອີ່ຫຼີອີ່ຫຼໍນະ. ຈະເຮັດຈັ່ງໃດລະພີ່ນ້ອງເອີຍ. ມັນຖະຫຼົ່ມລົງເບິດເລີຍ. ຂ້ອຍກໍເລີຍໄປປູກມັງອຶໃສ່ໃນຫັ້ນ ກັບໄອ້ຫົວຂ່າ. ໂອ້ ງາມໄດ໋ ໄປປູກຫຍັງນີ້ ເຄື່ອງປູກນີ້. ຂ້ອຍປູກຫັ້ນແຫຼະ ໝາກພິກອີ່ຫຍັງກໍຢູ່ ຂ້ອຍໄປປູກໄວ້. ພວກເຜືອກພວກມັນ ໂອ້ ໄປປູກໃສ່ງາມຄືຫຍັງນີ້. ແມ່ນ. ມັນຫຳແຫຼ. ໂດຍ. ມັນຫຳແຫຼຄັກຢູ່ເດ້. ຖ້າມີມັນຫຳແຫຼມາຝັງໄວ້ຄັກ. ຂະໜາດວ່າເຕົານາຊ່ຳໃດກໍຍັງບໍ່ຢູ່ເນາະ. ມັນກໍຍັງລົງ. ແມ່ນໆ. ໂອ້ ຕຳມື້ອື່ນອີກລູກ ໄປຕຳມື້ອື່ນອີກ. ໄປຕຳມື້ອື່ນ. ເອົາແຂວນໄວ້ ແຂວນໄວ້ບັດນີ້. ລູກ ແຂວນໄວ້. ແຂວນໄວ້ ແຂວນໄວ້ ດຽວເພິ່ນຊິກິນດິບ. ຈັກໜ້ອຍເພິ່ນຊິກິນດິບ ຈັກໜ້ອຍເນາະ. ເອົາໄວ້ ເອົາໄວ້ ກິນດິບບໍ່ໄດ້ເດ້. ຮ້ອນແຮງອີ່ຫຼີເນາະ. ຮ້ອນໆໆໆ. ບໍ່ມີລົມເລີຍ. ບໍ່ມີລົມ. ຕຳມາ ຊິໄປຕຳມາ ຊິກິນ. ເອົາ ຕຳ ຕຳ ລູກ ຕຳ ບັດນີ້ໃຫ້ເອື້ອຍວັນເພິ່ນຕຳໝາກຖົ່ວ ພີ່ນ້ອງເອີຍ ບັດນີ້ເນາະ. ຕັດເຈີເລີຍ. ຂ້ອຍກິນບໍ່ໄດ້. ເອົາ ເປັນຫຍັງ? ຂ້ອຍຄັນ. ໂອ້. ແຕ່ຂ້ອຍໄປລົງນ້ຳອັນນີ້ເດ້ ຂ້ອຍຄັນ ກິນຂ້ອຍ. ໂອ້. ແຕ່ມື້ນີ້ຂ້ອຍກິນປາແດກ ກິນຫຍັງບໍ່ໄດ້. ບໍ່ໃສ່ປາແດກ ນ້ຳປາກໍໄດ້ ໃສ່ແຕ່ນ້ຳປານະ. ເພາະວ່າໝາກຖົ່ວມັນກິນບໍ່ໄດ້. ໂອ້ ໝາກຖົ່ວລະຜິດໝາກຖົ່ວຫັ້ນ ບໍ່ໄດ້ຜິດປາແດກ. ປາແດກກໍຜິດ ໝາກຖົ່ວກໍຜິດ. ໂອ້ ຊ່າງເປັນແທ້ອັນນີ້ ໝາກແຕງກໍມີຢູ່. ຂ້ອຍລົງໄປສອນມື້ນັ້ນ. ຂ້ອຍຄັນກິນ ໂອ້ຍ ຂ້ອຍຄັນ. ຫອຍຄັນຊະບໍ່? ຫອຍຄັນ. ເອົາ ມີເສີຍນະ. ມີ. ເອົາເລີຍ ຊ່າງເປັນແທ້ອັນນີ້ ມີຫອຍຄັນ ຕາຍພີ່ນ້ອງເອີຍ. ຫອຍຄັນກໍມີ. ປາ ເອົາ ປາ ປາ ເອົາໃຫ້ເພິ່ນກິນໄວ້ຈັກໜ່ອຍ. ປ້ອນເພິ່ນ ເອົາແຫຼະ ສຸກແລ້ວແຫຼະ. ກິນກັບເຂົ້າເດີ ເດີ ໃຜບໍ່ກິນກັບເຂົ້າ ບາດນີ້ບໍ່ໃຫ້ກິນນຳໃດ. ຕ້ອງໄດ້ບອກຊັ້ນ ເດັກນ້ອຍຈັ່ງກິນເຂົ້າ. ກິນເຂົ້າເດີລູກເດີ ໄປ ມາ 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 ກິນເຂົ້າ. ກິນເປັນຢູ່ບໍ່? ເອົາລອງເບິ່ງດູ. ວາຍ ຮ້ອນ. ເອົາ ກິນ ກິນ. ມາ ບ່າວສັນຍາມາຮອດ ເພິ່ນກໍຊື້ມາມ່າໃຫ້ສອງຫໍ່. ອໍ ໂອ້ ກໍພາກັນກິນ. ກິນມາມ່າ. ເອົາ ກິນ ກິນ ກິນໃຫ້ພີ່ນ້ອງເບິ່ງດູ. ກິນເປັນຢູ່ບໍ່ເຂົ້ານະ? ລອງເບິ່ງດູ ມຳໆດູ ມຳ. ກິນເຂົ້າເດີ ກິນເຂົ້ານຳດູ. ກິນ ມຳໆ ມຳໆ ວ່າດູ. ເວົ້າເດີລູກ ມຳໆ. ກິນເຂົ້າເດີວ່າຊີ້ ຍັງເວົ້າບໍ່ເປັນ. ຫາກະຫັດເວົ້າສອງຄວາມສາມຄວາມເປັນ ໜຶ່ງຄວາມສອງຄວາມ. ຍັງຊິປົ່ນປາກ່ອນບໍ່? ປົ່ນປາກ່ອນຈັ່ງຕຳໝາກຖົ່ວ. ນັ້ນກໍໄດ້ ເອົາ ປົ່ນປາພີ່ນ້ອງເອີຍ ບາດນີ້. ໂດຍ. ປົ່ນປາ ຄ່ອຍຕຳໝາກຖົ່ວ. ໝາກແຕງນີ້ຜ່ານກິນກັບປົ່ນເນາະ. ຕຳໝາກຖົ່ວນີ້ກະກິນກັບປາແຫ້ງນຳໜ້ອຍໜຶ່ງ. ກະ ໂອ້ ໄດ້ຖ້ວຍນ້ອຍ. ມັນທັນໃຫຍ່ບໍ່? ມັນກະໃຫຍ່ພໍດີກິນ. ໂອ້ ໂຕມີປີກກະມີ. ເອົ້າ ເປັນປີກເລີຍນະ? ແມ່ນ. ໂອ້ ພໍດີໄດ້ມາຖ້ວຍໜຶ່ງ ຖ້ວຍນ້ອຍໜຶ່ງມາ ແລ້ວກະຂົ້ວ. ດຽວມື້ອື່ນເບິ່ງກ່ອນ ໄປຫາຂຸດຈິລໍເບິ່ງ. ໄປຫາຂຸດກະໄດ້ ຫ້ວຍຈິລໍຫຼາຍ ແຕ່ວ່າ ຢູ່ແຖວເຊ ມື້ນີ້ກະບໍ່ໄດ້ໄປ. ຢູ່ເຊບໍ່ ຫຼືແຖວໄຮ່ນານີ້? ນີ້ ແຖວນີ້ ໃກ້ໆນີ້. ແມ່ນ. ໂອ້ ແຖວຫົນທາງນີ້ແຫຼະ. ໂອ້ ແຖວຫົນທາງນີ້ເນາະ. ກະແຕນຕອດຂ້ອຍນີ້ ບວມເບິດນີ້. ໄມ່ໃຊ່ ຄືນນີ້ຂ້ອຍບໍ່ໄດ້ນອນ ຂ້ອຍເຈັບ. ມາ ສຸກແລ້ວບໍ່ ມາປ້າ. ຂ້ອຍບັດຄັນໄດ້ແຕນຕອດ. ປົ່ນເບິດບໍ່? ປົ່ນເຄິ່ງໜຶ່ງກະໄດ້ເນາະ ມັນຫຼາຍຢູ່. ຍັງບໍ່? ເຮົາຈ້ຳມັນບໍ່ເບິດດອກ. ຜູ້ ປ້າ ໂອ້ ສອງມັດພຸ້ນເດ້ເນາະ. ແມ່ນ. ເອີ ປົ່ນມັດໜຶ່ງ ເອົາກິນກັບອັນໝາກຖົ່ວ ອັນຕຳໝາກຖົ່ວມັດໜຶ່ງ. ມີໝາກຕຳໝາກຖົ່ວແດ່ເດ້. ແມ່ນ ແລ້ວກະໝາກແຕງກະກິນກັບປົ່ນບັດເນາະ. ແມ່ນ. ເອີ ຖືກຕ້ອງ ຖ້າກິນໝາກຖົ່ວໝາກແຕງກະຈັກພຸ້ນແຫຼະປີໜ້າໄດ້ກິນ. ເອົາແລ້ວຊ່ຳນັ້ນ ເອົາໄວ້ກິນອັນນັ້ນຕິ ແລ້ວຕຳໝາກຖົ່ວແດ່. ໂອເຄ ເອົາໄວ້ໂຕນີ້. ອາດິວຊິກິນເຂົ້າ. ອາດິວເພິ່ນ ອັນນີ້ເພິ່ນກິນເຂົ້າ. ຊິເອົາ ປ້ອນເຂົ້າໜ້ອຍ. ກິນເຂົ້າລູກ. ຕຳບາດພີ່ນ້ອງເອີຍ ໂອ້ ຊິປ້ອນແມ່ບໍ່ນີ້? ຖ້ວຍ ຖ້ວຍໄວ້. ອັນນີ້ໃຫ້ ໂຕໃຫຍ່ ໂຕໃຫຍ່ ປ້ອນຄົນໃຫຍ່ນຳ. ໃຫ້ໂຕໃຫຍ່ ໃຫ້ພໍ່ໃຫຍ່ກິນ. ເອົາ ພໍ່ໃຫຍ່ ເອົາ ພໍ່ໃຫຍ່ ພໍ່ໃຫຍ່ກິນເຂົ້າ ພໍ່ໃຫຍ່ດິວ. ເປັນນົວເມັດນ້ອຍ ເມັດໃຫຍ່ນະແກ້ວ ເມັດນ້ອຍ ເມັດນ້ອຍ. ແມ່ນ. ເມັດນ້ອຍນົວເດ້ ເມັດນ້ອຍນີ້ ນົວ ນົວ ເມັດນ້ອຍເນາະ ນົວແຮງເດ້. ເມັດໃຫຍ່ຍັງບໍ່ນົວແຮງ ເມັດໃຫຍ່ມັນນານເປື່ອຍເນາະ. ຫຍ້ຳກຣອບກຣອບ ເມັດນ້ອຍນີ້ພໍດີ ເປື່ອຍໄວ. ແຕ່ກີ້ຂ້ອຍກະບໍ່ໄດ້ກິນເດ້ເມັດແລບນີ້ ບັດກິນໄປກິນມາຄືວ່າແຊບວ່ະ. ເອົາບໍ່ ໃບຜັກບົວຂ້ອຍຊິໄປເກັບ. ເອົານະ. ເອີ ເປັດຈິກຕີນພີ່ນ້ອງ ເປັດຈິກຕີນ. ທາງນີ້ກະຢາກແລ້ວ ລູກຫຼານພີ່ນ້ອງເອີຍ ນັ້ນ ລູກຫຼານທາງນີ້ກະຢາກແລ້ວ ບໍ່ໄດ້ຫຼັບບໍ່ໄດ້ນອນເນາະ ກາງຄືນນີ້ ໂອ້ ຫາກິນແມງໄມ້ ຕາຍແລ້ວ ດີດ ພາກັນດີດ. ມີຫຳແຕ່ເພິ່ນບໍ່ກິນ. ເອີ ເປັດອັນນີ້ຊ່າງເປັນວ່ະ ເປັດອອກໃໝ່ພີ່ນ້ອງ ເປັດ 2025 ອອກໃໝ່ ຫາກິນແມງໄມ້ ບໍ່ກິນຫຳ ກະບໍ່ເປືອງແຫຼະແບບນີ້. ມາເບິ່ງສວນຜັກເຮົາກ່ອນພີ່ນ້ອງເອີຍເນາະ. ໂອ້ ຂ້ອຍກົ່ນໄປປູກພຸ້ນແຖວເຕົານະ. ອໍ ປົ່ນໄປເລີຍ ປົ່ນໄປເລີຍ. ເອີ ງາມຢູ່. ແອ ບົດເປັນທີ່ຮຽບຮ້ອຍແລ້ວບາດ ບົດ ບົດປາແຫ້ງ. ບົດປາແຫ້ງ. ມາ ຄົກ ຂ້ອຍຊິໄປລ້າງ ຕຳໝາກຖົ່ວຕໍ່. ໂອ້ ໂອ້ ອັນນີ້ຈະລະແຫບຕີນລະເຮີ້ຍ ເຈັບ. ໂອ້ ໂອ້ ແຫບຕີນເປັນ ຕາຍລະ ຢາກແລ້ວນີ້ເນາະ. ໂອ້ ແງນຢູ່ພີ່ນ້ອງເອີຍ. ໂອ້ ຕາຍລະ ຫາກິນແມງໄມ້ພຸ້ນໄປ. ເອີ ຫາຕໍ່ກິນແມງໄມ້ພຸ້ນ ກິນຕາມພາສາ. ໂອເຄເນາະພີ່ນ້ອງ ຕອນນີ້ກະທາງອ້າຍແກ້ວ ອ້າຍວັນ ເພິ່ນກຳລັງເຮັດຢູ່ເຮັດກິນຢູ່ເນາະພີ່ນ້ອງ. ກະນີ້ແຫຼະພີ່ນ້ອງເນາະ ທາງອ້າຍແກ້ວເພິ່ນກະຫາຢູ່ຫາກິນຢູ່ ແຕ່ວ່າຊ່ວງນີ້ກະນ້ຳຂຶ້ນພີ່ນ້ອງເນາະ. ຊິຫາຫຍັງກະບໍ່ໄດ້ ຫາປາກະບໍ່ໄດ້ ຫາລູກໄມ້ກະນ້ຳຖ້ວມ ມີແຕ່ຈິລໍເນາະພີ່ນ້ອງ. ດຽວມື້ອື່ນຖ້າວ່າບ່າວນ້ອຍວ່າງກະຊິໄປຫາເລາະເບິ່ງຈິລໍກ່ອນເນາະພີ່ນ້ອງເນາະ. ມາຫາຂົ້ວຈິລໍກ່ອນ ບ່າວນ້ອຍກະຢາກຄືກັນເດ້ເນາະ. ອໍ ຕົ້ມມັນໆ ພີ່ນ້ອງ ປົ່ນກິນກັບຕຳ ກິນໝາກແຕງ ໝາກຖົ່ວ ໂອ້ ໜຶ້ງຜັກກະໄດ້ພີ່ນ້ອງເນາະ. ບາງຄົນກະຂົ້ວກິນເລີຍ ຄັນມັນຫຼາຍກະຂົ້ວກິນນຳພີ່ນ້ອງເນາະ ມັນໜ້ອຍກະປົ່ນກິນ ຫຼືວ່າບົດກິນຫັ້ນແຫຼະເນາະພີ່ນ້ອງ. ເອີ ພີ່ນ້ອງເອີຍ ໄປຊະພີ່ນ້ອງ ກະພຸ້ນແຫຼະ ມື້ອື່ນເຊົ້າເນາະ ຈັ່ງພົບເຈີກັນໃໝ່ພີ່ນ້ອງ. ມື້ອື່ນກະຊິອັບເດດເຮືອນເພິ່ນເນາະ ວ່າເພິ່ນເຮັດຮອດຂັ້ນໃດແລ້ວ ເຮືອນອ້າຍແກ້ວເພິ່ນກະໄດ້ເນາະ. ມື້ນີ້ກະພີ່ນ້ອງເອີຍເນາະ ເອົາມາຄ່ຳພີ່ນ້ອງເອີຍ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.